ານລະບົບ 3 ປີ ຊຸດທີ 2. ວິທະຍາຄານການແພດກອງທັບໄດ້ປິດຊຸດຮຽນນັກສຶກສາແພດຊ່ຽວຊານຂັ້ນ 1 ອາຍຸລະສາດ ຊຸດທີ 2 ປະລິນຍາຕີ ຊຸດທີ 7 ແລະ ຊັ້ນສູງພະຍາບານ ຊຸດທີ 2 ໂດຍການເປັນກຽດເຂົ້າຮ່ວມຂອງສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ. ມີບັນດາຄະນະພັກ, ຄະນະອຳນວຍການວິທະຍາຄານ, ໂຮງໝໍ, ສະຖາບັນ ແລະ ກົມກອງອ້ອມຂ້າງກະຊວງປ້ອງກັນປະເທດ ຕະຫຼອດຮອດພະນັກງານ, ຄູອາຈານ, ນັກສຶກສາເຂົ້າຮ່ວມ. ສະຫາຍພັນເອກ ຈັນພອນ ພົນຫາວົງ ຫົວໜ້າຫ້ອງວິທະຍາສາດ, ຮອງຫົວໜ້າອຳນວຍການວິທະຍາຄານການແພດກອງທັບ ໄດ້ກ່າວວ່າ ການຈັດຕັ້ງປະຕິບັດບັນດາຫຼັກສູດການຮຽນໃນໄລຍະທີ່ຜ່ານມາ ໄດ້ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານວິຊາສະເພາະ, ຈັດຕັ້ງປະຕິບັດໂຄງການຫຼັກສູດການຮຽນການສອນ, ສົ່ງຄວາມຮູ້ໃຫ້ນັກຮຽນສຳເລັດຕາມແຜນການ. ສ່ວນນັກຮຽນທຸກສະຫາຍໄດ້ເອົາໃຈໃສ່ ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເຮັດໃຫ້ຊຸດຮຽນຄັ້ງນີ້ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້. ສາມາດຕີລາຄາຜົນໄດ້ຮັບໃນການຈັດຕັ້ງປະຕິບັດສາມຫຼັກສູດດັ່ງນີ້: ຊ່ຽວຊານຂັ້ນ 1 ສາຂາອາຍຸລະສາດ ຊຸດທີ 2 ສອບເສັງໄດ້ຄາດໝາຍ 100 ສ່ວນຮ້ອຍ, ໃນນັ້ນປະເພດດີເລີດມີສອງສະຫາຍ, ປະເພດດີຫຼາຍຫົກສະຫາຍ, ດີເຈັດສະຫາຍ. ຜ່ານໄລຍະ 2 ປີຜ່ານມາ ໄດ້ຮັບການຍ້ອງຍໍຂັ້ນກະຊວງປ້ອງກັນປະເທດສອງສະຫາຍ, ຂັ້ນກົມໃຫຍ່ການເມືອງກອງທັບຫ້າສະຫາຍ, ຂັ້ນວິທະຍາຄານການແພດກອງທັບຫ້າສະຫາຍ. ລະບົບກໍ່ສ້າງປະລິນຍາຕີ ຊຸດທີ 7 ສາມາດສອບເສັງໄດ້ຄາດໝາຍ 100 ສ່ວນຮ້ອຍ. ຜົນການຮຽນ ແລະ ສອບເສັງບັນດາໝວດວິຊາຕ່າງໆໃນ 12 ພາກຮຽນ ສາມາດຈັດປະເພດດີຫຼາຍສອງສະຫາຍ, ດີ 19 ສະຫາຍ, ດີພໍໃຊ້ 32 ສະຫາຍ, ພໍໃຊ້ຫົກສະຫາຍ. ຜ່ານໄລຍະ 6 ປີ ໄດ້ຮັບການຍ້ອງຍໍຂັ້ນກະຊວງປ້ອງກັນປະເທດຫ້າສະຫາຍ, ຂັ້ນກົມໃຫຍ່ການເມືອງກອງທັບ 10 ສະຫາຍ ແລະ ຂັ້ນວິທະຍາຄານການແພດກອງທັບ 16 ສະຫາຍ. ຊັ້ນສູງພະຍາບານຊຸດທີ 2 ຫຼັກສູດ 3 ປີ. ສະຫຼຸບຜົນການຮຽນ ແລະ ສອບເສັງບັນດາໝວດວິຊາຕ່າງໆ ພາກທິດສະດີການພະຍາບານພາຍໃນ ປະເພດດີເລີດສີ່ສະຫາຍ, ດີຫຼາຍຫ້າສະຫາຍ, ດີ 10 ສະຫາຍ, ດີພໍໃຊ້ຫົກສະຫາຍ ແລະ ພໍໃຊ້ 11 ສະຫາຍ. ພາກປະຕິບັດຕົວຈິງການພະຍາບານພາຍໃນ ປະເພດດີເລີດໜຶ່ງສະຫາຍ, ດີຫຼາຍສາມສະຫາຍ, ດີ 11 ສະຫາຍ, ດີພໍໃຊ້ 11 ສະຫາຍ ແລະ ພໍໃຊ້ເກົ້າສະຫາຍ. ພາກທິດສະດີການພະຍາບານພາຍນອກ ປະເພດດີເລີດສອງສະຫາຍ, ດີຫຼາຍສາມສະຫາຍ, ດີສີ່ສະຫາຍ, ດີພໍໃຊ້ 11 ສະຫາຍ ແລະ ພໍໃຊ້ 11 ສະຫາຍ. ພາກປະຕິບັດຕົວຈິງການພະຍາບານພາຍນອກ ປະເພດດີເລີດສອງສະຫາຍ, ດີຫຼາຍໜຶ່ງສະຫາຍ, ດີ 14 ສະຫາຍ, ດີພໍໃຊ້ເຈັດສະຫາຍ ແລະ ພໍໃຊ້ເກົ້າສະຫາຍ. ຜ່ານໄລຍະ 3 ປີ ໄດ້ຮັບການຍ້ອງຍໍຂັ້ນກະຊວງປ້ອງກັນປະເທດສາມສະຫາຍ, ຂັ້ນກົມໃຫຍ່ການເມືອງກອງທັບຫົກສະຫາຍ ແລະ ຂັ້ນວິທະຍາຄານການແພດກອງທັບ 27 ສະຫາຍ. ພ້ອມດຽວກັນນີ້, ໃນພິທີໄດ້ມອບໃບຍ້ອງຍໍຂັ້ນກະຊວງປ້ອງກັນປະເທດ, ຂັ້ນກົມໃຫຍ່ການເມືອງກອງທັບ ແລະ ຂັ້ນວິທະຍາຄານການແພດກອງທັບ ໃຫ້ພະນັກງານ, ຄູອາຈານ, ນັກສຶກສາ ຜູ້ທີ່ຮຽນດີຮຽນເກັ່ງ ແລະ ມອບໃບປະກາສະນີຍະບັດໃຫ້ນັກສຶກສາທີ່ຮຽນຈົບ. ໃຫ້ກຽດມອບໂດຍສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ກິ່ງແກ້ວ ເສກຄຳຈອງ ຫົວໜ້າວິທະຍາຄານການແພດກອງທັບ. ໃນຕອນທ້າຍພິທີ, ສະຫາຍພົນຕີ ກົງທອງ ສຸຂະວົງ ໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ບັນດາຄູອາຈານ ຈົ່ງພ້ອມກັນຕັ້ງໜ້າສິດສອນໃຫ້ສຳເລັດຕາມແຜນການທີ່ຂັ້ນເທິງໄດ້ມອບໝາຍໃຫ້, ພ້ອມກັນຮັກສາຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ເນັ້ນໜັກໃຫ້ບັນດານັກສຶກສາທີ່ສຳເລັດການສຶກສາຄັ້ງນີ້ ຈົ່ງພ້ອມກັນສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມຊຳນິຊຳນານໃນໜ້າທີ່ວຽກງານວິຊາສະເພາະຂອງຕົນ, ຕັ້ງໜ້າປະຕິບັດຕາມແນວທາງນະໂຍບາຍຂອງພັກ, ຂໍ້ກຳນົດກົດລະບຽບຂອງກອງທັບໃຫ້ເຂັ້ມງວດ, ນຳເອົາເນື້ອໃນຈິດໃຈທີ່ຜ່ານການປະຕິບັດຫຼັກສູດໄປໝູນໃຊ້ໃນໜ້າທີ່ວຽກງານຕົວຈິງຂອງກົມກອງໃຫ້ເກີດຜົນປະໂຫຍດສູງສຸດ.